ການເທຣດຟິວເຈີ ແລະ ການເທຣດໄບນາຣີອອບຊັນ ແຕກຕ່າງກັນຈັ່ງໃດ? ຕຸ້ຍຈະມາອະທິບາຍໃຫ້ທຸກຄົນເຂົ້າໃຈພາຍໃນ 2 ນາທີ. ໄບນາຣີອອບຊັນເປັນການເດົາທິດທາງຂອງລາຄາວ່າມັນຈະຂຶ້ນ ຫຼື ມັນຈະລົງ ພາຍໃນເວລາທີ່ກຳນົດ ຫຼື ພາຍໃນເວລາທີ່ເຮົານັ້ນເລືອກເທຣດຢູ່. ຍົກຕົວຢ່າງ ພາຍໃນ 1 ນາທີ ລາຄາມັນຈະຂຶ້ນ ຫຼື ລົງ. ຖ້າເຮົາທາຍຖືກ ຜົນຕອບແທນທີ່ໄດ້ຮັບຢູ່ທີ່ 70 ຫາ 95 ເປີເຊັນ. ໂຕນີ້ຂຶ້ນກັບແພລດຟອມ ຫຼື ເວັບໄຊທີ່ເຈົ້າເລືອກເທຣດ. ບາງແພລດຟອມ ບາງເວັບໄຊ ມັນໃຫ້ 95 ເປີເຊັນ, ບາງແພລດຟອມ ບາງເວັບໄຊ ມັນໃຫ້ 80 ເປີເຊັນ. ແຕ່ຖ້າຫາກວ່າເຈົ້າທາຍຜິດ ເຈົ້າຈະເສຍຈຳນວນເງິນທີ່ເຈົ້າກົດອອກອໍເດີໄປ 100 ເປີເຊັນເລີຍ. ສ່ວນການເທຣດຟິວເຈີ ເປັນການເທຣດຕາມລາຄາຈິງຂອງຕະຫຼາດ. ຄຳສັ່ງໃນການອອກອໍເດີສຳລັບຟິວເຈີກໍຄື ຊື້ ຫຼືວ່າລອງ ຄາດການວ່າລາຄາມັນຈະຂຶ້ນ, ຊັອດ ຫຼືວ່າຂາຍ ຄາດການວ່າລາຄາຂອງມັນຈະລົງ. ກຳໄລ ແລະ ຂາດທຶນ ຂຶ້ນກັບການເຄື່ອນທີ່ຂຶ້ນລົງຂອງລາຄາຈິງ. ເຮົາສາມາດທີ່ຈະຖືອໍເດີ ຫຼື ປິດອໍເດີຕາມຄວາມຕ້ອງການຂອງຕົວເອງໄດ້ ແລະ ການເທຣດຟິວເຈີ ເຮົາຈະໃຊ້ເລເວີເຣຈໃນການຄູນເງິນ ເພື່ອໃຫ້ໄດ້ກຳໄລຫຼາຍຂຶ້ນໄປ. ຕົວຢ່າງ, ຖ້າຫາກວ່າເຈົ້າຊື້ BTC ໃນລາຄາທີ່ 70,000 ແລ້ວລາຄາຂອງມັນເພີ່ມຂຶ້ນໄປເປັນ 72,000 ເຈົ້າຈະໄດ້ກຳໄລຕາມຈຳນວນທີ່ລາຄາມັນເຄື່ອນທີ່ຂຶ້ນ. ຂໍ້ສະຫຼຸບສຸດທ້າຍ, ການເທຣດໄບນາຣີອອບຊັນ ໄດ້ກຳໄລ ແລະ ຂາດທຶນ ຂຶ້ນກັບລະບົບ ແລະ ເວັບໄຊກຳນົດມາ. ສ່ວນການເທຣດຟິວເຈີ ກຳໄລ ແລະ ຂາດທຶນ ຂຶ້ນຢູ່ກັບລາຄາທີ່ມັນມີການເຄື່ອນທີ່ຈິງ.